ເຮໂລ ສະບາຍດີທຸກຄົນ, ມີໃຜຈື່ໜໍ່ໄມ້ໃຫຍ່ທີ່ແມ່ແກ້ວເອົາມາຕອນນັ້ນບໍ່? ຕອນທີ່ແມ່ແກ້ວລົງໄປມອບເຄື່ອງຊ່ວຍເຫຼືອຢູ່ບ້ານກົງຕູນຫັ້ນນະ ຂາກັບກໍເລີຍມາເຈີຮ້ານຂາຍໜໍ່ໄມ້ໃຫຍ່. ອັນນີ້ກໍເປັນຄັ້ງແລກໃນຊີວິດຂອງແມ່ແກ້ວຄືກັນເນາະ ທີ່ວ່າມາເຫັນໜໍ່ໄມ້ໃຫຍ່ເອົາແທ້ເອົາວ່າສ່ຳນີ້ຫັ້ນນະ, ຈັກໃຫຍ່ບໍ່ໃຫຍ່ເນາະ ຈົນວ່າໄດ້ຫາມສອງຈຶ່ງເອົາຂຶ້ນລົດໄດ້. ສ່ວນແມ່ແກ້ວຫັ້ນພໍແຕ່ໄດ້ມາຮອດເຮືອນເນາະ ກໍຟ້າວເອົາມາປອກ ເພາະວ່າເກັບໄວ້ຫຼາຍມື້ກໍຢ້ານມັນແຫ້ວ ຢ້ານມັນແຂງ ຢ້ານມັນບໍ່ແຊບຫັ້ນນະ. ດ້ວຍຄວາມວ່າມັນໃຫຍ່ເນາະ ແມ່ແກ້ວກໍຈົນບໍ່ຮູ້ວ່າຊິປອກຈັ່ງໃດ, ງົມໄປງົມມາບໍ່ຈັກຢືນຈັກນັ່ງ ປານວ່າກຸມຄົວຫົວງົວເອົາໂລດ. ຕົວຊິປອກແລ້ວກໍຈົນເຫື່ອແຕກເຫື່ອມ້າງໝົດເລີຍ ແມ່ແກ້ວກໍໄດ້. ອັນທີ່ຈິງໜໍ່ໃຫຍ່ໆແບບນີ້ ອັນສັ້ນໆກໍມີຫຼາຍຢູ່ໃດ໋. ດ້ວຍຄວາມວ່າມັນເປັນຕາສະອອນເນາະ ໜໍ່ມັນໃຫຍ່ຫັ້ນນະ ແມ່ແກ້ວກໍບໍ່ເຄີຍເຫັນ ກໍເລີຍຄິດຢາກໄດ້ແນວມັນມາປູກ. ກໍເລີຍຂໍປັນແນວນຳນ້ອງເພິ່ນມາໄດ້ສອງສາມເຫງົ້ານີ້ແຫຼະ ວ່າຊິເອົາໄປປູກຢູ່ວັງວຽງ. ສ່ວນໜໍ່ໃຫຍ່ໆທີ່ໄດ້ມານີ້ກໍຄືໃຫ້ນ້ອງເພິ່ນເອົາມາໃຫ້ເປັນພິເສດເນາະ ເພາະວ່າແມ່ແກ້ວຢາກເຫັນຫັ້ນນະວ່າໜໍ່ແບບນີ້ເວລາມັນໃຫຍ່ສຸດຫັ້ນຈະໃຫຍ່ສ່ຳໃດ. ນ້ອງເພິ່ນກໍເລີຍໄປເລືອກໄປຈັດເອົາໜໍ່ໃຫຍ່ສຸດເລີຍມາໃຫ້ແມ່ແກ້ວ. ສ່ວນໜໍ່ໃຫຍ່ໆແບບນີ້ຢູ່ບ້ານໃຜມີແດ່ທຸກຄົນ? ສ່ວນບ້ານແມ່ແກ້ວຫັ້ນບໍ່ມີເນາະ ບໍ່ເຄີຍເຫັນ ຫາກໍເຄີຍເຫັນເທື່ອນີ້ແຫຼະເປັນຄັ້ງແລກ. ນ້ອງເພິ່ນບອກວ່າຊື່ມັນຫັ້ນແມ່ນໜໍ່ໄຜ່ຫວານວ່າຊັ້ນ. ຖາມເພິ່ນວ່າເອົາມາແຕ່ໃສ ເພິ່ນວ່າເອົາມາແຕ່ເທິງພູພຸ້ນ ເອົາມາແຕ່ພູດິນແດງພຸ້ນວ່າຊັ້ນເດ. ສ່ວນຊິເອົາລົງພູ ສ່ວນຊິເອົາອອກມາແຕ່ພູແຕ່ປ່າໄດ້ ຫາມສາມຫາມສີ່ຈຶ່ງອອກມາໄດ້ເພິ່ນວ່າ. ປານນັ້ນໜໍ່ທີ່ພວກນ້ອງເພິ່ນນຳມາຂາຍກໍບໍ່ໄດ້ແພງໃດ໋ທຸກຄົນ. ຕຸ້ຍໆໃຫຍ່ໆສ່ຳຂາໂຕພີ້ນະ ເພິ່ນຂາຍເລີ່ມຕົ້ນແຕ່ໜໍ່ 15,000 ກີບ. ໃຫຍ່ຍາວຂຶ້ນມາແດ່ໜ້ອຍໜຶ່ງກໍຂາຍແຕ່ 20,000 25,000 30,000. ກາຍວ່າເປັນຕາຊື້ເນາະ ໜໍ່ໃຫຍ່ແທ້ໃຫຍ່ວ່າ. ຊື້ມາໜໍ່ໜຶ່ງກໍແກງກິນໝົດໝູ່ບ້ານພຸ້ນຕິເບາະ ຈຶ່ງຊິໝົດຫັ້ນນະ. ເພາະວ່າມື້ທີ່ແມ່ແກ້ວຈະມາເນາະ ມັນຍາວໂພດ ແລ້ວແມ່ແກ້ວຫັ້ນນະຕັດອອກແຕ່ສອງຂໍ້ໜຶ່ງ. ປານນັ້ນເອົາໄປຝານຕົ້ມກໍຍັງໄດ້ໝໍ້ບັກໃຫຍ່ໜຶ່ງເລີຍ. ສຳລັບໜໍ່ໃຫຍ່ທີ່ແມ່ແກ້ວໄດ້ມາມື້ນີ້ເນາະ ດ້ວຍຄວາມວ່າມັນໃຫຍ່ມັນຫຼາຍ ເຮັດຫຍັງກິນກໍຄືຊິບໍ່ໝົດ. ແມ່ແກ້ວກໍເລີຍຊິນຳມາເຮັດໜໍ່ຊົງເຄື່ອງຕາກແຫ້ງ ກໍເປັນການຖະໜອມອາຫານ ຫຼືເກັບໄວ້ກິນຍາວນານ ຫຼືເກັບໄວ້ກິນນອກລະດູນັ້ນເອງ. ສຳລັບໃນການເຮັດເມນູນີ້ເນາະ ຫຼັງຈາກທີ່ເຮົາປອກໜໍ່ແລ້ວ ແລ້ວກໍນຳໄປລ້າງນ້ຳທຳຄວາມສະອາດດີໆ. ຫຼັງຈາກນັ້ນກໍນຳມາຈັກມາຝານ, ຈະຝານບໍ່ໃຫ້ມັນເປັນຕ່ອນບາງຫຼາຍປານໃດເນາະ, ຝານໃຫ້ມັນອ້າວໜາໆແດ່ໜ້ອຍໜຶ່ງ ຫຼືວ່າຝານບໍ່ໃຫ້ມັນບາງຫຼາຍເກີນໄປ ຫຼືວ່າໜາຫຼາຍເກີນໄປ, ຝານໃຫ້ມັນພໍດີພໍງາມຫັ້ນແຫຼະເນາະ. ຫຼັງຈາກທີ່ຝານແລ້ວເນາະ ເຮົາກໍນຳເອົາມາລົງໃສ່ໝໍ້ເພື່ອຈະຕົ້ມເອົາຄວາມຂົມມັນອອກ. ຢູ່ໃນໝໍ້ຕົ້ມໜໍ່ໄມ້ເນາະ ເຮົາກໍໃສ່ເກືອ, ແປ້ງນົວ ແລ້ວກໍນ້ຳຕານລົງໄປນຳແດ່. ຫຼັງຈາກນັ້ນເນາະ ກໍເຮັດໄຟແຮງ ແລ້ວກໍໃຊ້ເວລາຕົ້ມໄປປະມານ 2 ຊົ່ວໂມງ ຄືຕົ້ມໃຫ້ກະວ່າໜໍ່ມັນຈືດດີໆ ບໍ່ມີຄວາມຂົມພຸ້ນແຫຼະເນາະ. ຖ້າວ່າເຮົາບໍ່ແນ່ໃຈເນາະ ກໍຕັກເອົາໜໍ່ມາຊີມເບິ່ງກ່ອນກໍໄດ້. ຊີມເບິ່ງຈົນໜໍ່ມັນຈືດດີໆ ບໍ່ມີລົດຂົມຈັກໜ້ອຍພຸ້ນແຫຼະ ກໍຈຶ່ງຖືວ່າໄດ້ແລ້ວ. ຫຼັງຈາກທີ່ຕົ້ມໜໍ່ກະວ່າມັນຈືດດີແລ້ວເນາະ ເຮົາກໍນຳໄປລ້າງນ້ຳເຢັນ ແລ້ວກໍຈະມາຕຽມເຄື່ອງຫອມເພື່ອຈະນຳໄປເອືອບໄວ້. ສຳລັບເຄື່ອງຫອມທີ່ຈະໃສ່ເອືອບເນາະ ກໍບໍ່ມີຫຍັງຫຼາຍ ກໍຈະມີແຕ່ຫົວຂີງກັບຫົວກະທຽມ. ນຳເອົາຫົວຂີງກັບຫົວກະທຽມເນາະ ມາທຸບແຕກລະອຽດປະມານໃດປະມານໜຶ່ງ ຫຼືວ່າຖ້າຜູ້ໃດບໍ່ຢາກທຸບເອົາແບບນີ້ເນາະ ກໍສາມາດນຳໄປຕຳເອົາກໍໄດ້. ຫຼັງຈາກນັ້ນເນາະ ກໍນຳເອົາຫົວຂີງກັບຫົວກະທຽມລົງໃສ່ໜໍ່ທີ່ເຮົາຕຽມໄວ້ນັ້ນ ຕາມດ້ວຍການໃສ່ເຄື່ອງປຸງລົດດ້ວຍລົດດີລົງໄປ ແລ້ວກໍໂຮຍນ້ຳຕານໃສ່ລົງໄປນຳແດ່ຈັກໜ່ອຍ. ຈາກນັ້ນກໍທຳການຄົນການຊາວ ມືເບົາໆ ຄ່ອຍໆນວດ ຄ່ອຍໆຊາວໄປ ຊາວໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ ແລ້ວກໍຫາແນວມາປິດ ແລ້ວກໍພັກໄວ້ປະມານ 30 ນາທີ. ຈາກທີ່ພັກໜໍ່ໄວ້ກະວ່າໄດ້ແລ້ວເນາະ ເຮົາກໍນຳມາລຽນໃສ່ກະທຸງ ຫຼືວ່າກະດົງເນາະ ເພື່ອຈະນຳໄປຕາກ. ກໍຈະລຽນຈະຢາຍອອກໃຫ້ມັນບາງໆເນາະ ເພື່ອເວລາເຮົານຳໄປຕາກ ມັນຈຶ່ງມີຄວາມແຫ້ງດີແຫ້ງໄວຫັ້ນນະ. ສຳລັບໃນການຕາກນີ້ກໍຖືວ່າເປັນອັນສຳຄັນຫຼັກເລີຍແຫຼະໃນການເຮັດເມນູນີ້. ເພາະສະນັ້ນມື້ໃດທີ່ຄິດຈະເຮັດເນາະ ກໍຕ້ອງເບິ່ງດິນຟ້າອາກາດດີໆ ວ່າມື້ນີ້ມັນຈະແດດດີບໍ່ ເພາະວ່າເຮົາຈະຕ້ອງຕາກໃຫ້ແຫ້ງໃນມື້ດຽວໄດ້ແຮ່ງດີ ມັນຈຶ່ງມີຄວາມແຊບ. ຖ້າວ່າເຮົາຕາກບໍ່ແຫ້ງ ຫຼືວ່າບໍ່ໄດ້ເນາະ ໜໍ່ມັນກໍຈະມີລົດສົ້ມຕິດມາແລ້ວ ມັນຈະເຮັດໃຫ້ໜໍ່ຊົງເຄື່ອງຂອງເຮົາເສຍລົດຊາດຫັ້ນນະ. ສະນັ້ນເວລາຕາກເນາະ ກໍຕ້ອງໄດ້ເອົາໃຈໃສ່ ໝັ່ນມາພິກມາປີ້ນ ໜໍ່ມັນມີຄວາມແຫ້ງໄວໄດ້ເທົ່າໃດແຮ່ງດີ. ສຳລັບເມນູໜໍ່ໄມ້ຊົງເຄື່ອງເນາະ ຫຼັງຈາກທີ່ຕາກແຫ້ງດີແລ້ວ ເວລາຈະນຳມາເຮັດກິນ ຄືໃຫ້ເຮົາກຽມເອົາໝາກເຜັດແຫ້ງກັບໃບຂີ້ຫູດ ໜ້ອຍຫຼືຫຼາຍກໍຕາມຄວາມມັກຂອງເຮົາຫັ້ນແຫຼະເນາະ. ນຳເອົາທຸກຢ່າງມາກຽມໄວ້ກ່ອນຈະນຳໄປທອດ ເພາະວ່າທັງສອງຢ່າງນີ້ເວລາກິນກັບໜໍ່ໄມ້ຊົງເຄື່ອງແລ້ວ ຖືວ່າເຂົ້າກັນສຸດໆເລີຍແຫຼະ. ວິທີການທອດກໍງ່າຍໆເນາະ, ຄ້າງໝໍ້ຕາມດ້ວຍການໃສ່ນ້ຳມັນລົງໄປ. ພໍນ້ຳມັນເລີ່ມຮ້ອນໄດ້ທີ່ແລ້ວ ກໍນຳເອົາໃບຂີ້ຫູດລົງມາທອດກ່ອນ ເພື່ອນ້ຳມັນທອດຂອງເຮົາມັນຈະໄດ້ມີກິ່ນຫອມ. ຫຼັງຈາກທີ່ທອດໃບຂີ້ຫູດແລ້ວແລ້ວ ກໍຜ່ອນໄຟໃຫ້ອ່ອນລົງແດ່ຈັກໜ່ອຍ. ຫຼັງຈາກນັ້ນກໍຕາມດ້ວຍການໃສ່ໜໍ່ໄມ້ລົງໄປ ແລ້ວກໍໃຊ້ເວລາທອດບໍ່ດົນເນາະ. ຖິ້ມລົງໄປນ້ຳມັນ ພໍໜໍ່ໄມ້ມັນເລີ່ມໂພງກໍຖືວ່າໄດ້ແລ້ວ. ຫຼັງຈາກທີ່ເຮົາທອດໜໍ່ໄມ້ແລ້ວແລ້ວເນາະ ຂັ້ນຕອນສຸດທ້າຍກໍຄືຂັ້ນຕອນການທອດໝາກເຜັດນັ້ນເອງ. ນຳໝາກເຜັດລົງໃສ່ນ້ຳມັນ ກະເບິ່ງພໍມັນເລີ່ມກອບກໍຖືວ່າໄດ້ແລ້ວ. ຕັກທຸກຢ່າງອອກມາປະສົມໃສ່ກັນ ກະທຳການຊິກການຟັດ ຄຸກເຄົ້າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ. ສ່ຳນີ້ກໍຖືວ່າໄດ້ແລ້ວເນາະ. ສຳລັບໜໍ່ໄມ້ຊົງເຄື່ອງທີ່ທອດແລ້ວແບບນີ້ເນາະ ກໍຈະມີຄວາມຫອມຄວາມກອບ. ເວລານຳມາກິນເນາະ ກັດໝາກເຜັດກັບໃບຂີ້ຫູດໃສ່ນຳ ຖືວ່າເພີ່ມຄວາມແຊບ ແລ້ວກໍເຂົ້າກັນສຸດໆເລີຍແຫຼະ. ໂດຍສະເພາະກໍແມ່ນຕອນທີ່ເຮົາທອດແລ້ວມາໃໝ່ໆແບບນີ້ແລະນຳມາກິນເລີຍຫັ້ນນະ ຖືວ່າກອບມັນຄ້ຽວເພີນເລີຍແຫຼະເນາະ. ສ່ວນແມ່ແກ້ວຫັ້ນມັກນຳມາກິນຫຼິ້ນເປັນອາຫານວ່າງເນາະ ເພາະວ່າມັນກອບຄ້ຽວເພີນຫັ້ນນະ. ເວລາກິນແລ້ວຟີລກໍຄ້າຍໆຄືເຮົາກິນເຂົ້າໜົມນີ້ແຫຼະ. ເໝາະແກ່ການນຳມາກິນຫຼິ້ນ ຫຼືກິນກັບເຂົ້າກໍໄດ້ ຫຼືຈະເປັນຂອງກັບແກ້ມກໍດີ. ເຢັນເບຍມາຈັກຈອກ ທອດໜໍ່ໄມ້ຊົງເຄື່ອງມາຈັກຈານ ເຂົ້າທ່າຢູ່ໄດ້ແຫຼະເນາະ. ມາເດີທຸກຄົນ ມາກິນທອດໜໍ່ໄມ້ຊົງເຄື່ອງກອບໆແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ ບາຍບາຍ.